ເອົາເລີຍ. ສະບາຍດີເພື່ອນໆເນາະ ມື້ນີ້ເຮົາມາສົ່ງເຄື່ອງບົດຫຍ້າລຸ້ນ 1.5 ກິໂລວັດແບບພໍຊື້ເນາະ. ມາສົ່ງພໍ່ເພິ່ນກະ ຢູ່ ກຽມເຄື່ອງໄວ້ໃຫ້ ລະທົມຮ່ອມໜຶ່ງ. ດຽວລອງເບິ່ງເນາະ. ທົດລອງເບິ່ງດູ. ເອົ້າ ພວກເອົາຫຍັງໂກງວະ? ເອົາໄທໂຕງກ່ອນດູ. ເອົາຫຍັງໂຕງກ່ອນດູ. ຊອກສາມນະ ສາມ ມັນມີສາມດຳຢູ່ທາງຫຼັງ ສາມດຳທາງຫຼັງ. ໂອ້ ໝຸນດີເວີຍ. ເອີ ບໍ່ໄດ້ຫວາ? ມັນຕ່ຳຫວາ? ເອົາເປົ່າບໍ່? ເອີ ບໍ່ລະ ເປົ່າເດ້ ເປົ່າຂາວເດ້ ໃສ່ນະ ເປົ່າຂາວດູ ເປົ່າຂາວຢູ່ຫັ້ນນະ. ນີ້ໆ ເອີ ເຕັມແລ້ວນະ ເຕັມເຫຼືອ ເຫຼືອ. ກະກຽມບໍ່ທັນ. ເອີ ອ້າວ ເລີ່ມທົດສອບອີກເທື່ອທີສອງ. ໂອ້ ໝຸນດີເວີຍ. ໝຸນດີເນາະ. ໝຸນດີເຄື່ອງນີ້ນະ ໃຊ້ງານດີຢູ່. ຖືວ່າໂອເຄຢູ່. ໂອ້ ຕົ້ນກ້ວຍຕົ້ນໜຶ່ງໃຊ້ເວລາປະມານຮອດ 5 ນາທີໄດ້ນີ້ແຫຼະ. ໂອເຄ ຮະ ໃຫ້ພໍ່ເປັນຄົນເວົ້າຊະ ບາດນີ້ເຮົາບໍ່ຊ່າງວ່າ. ເອົາ ເປັນຈັ່ງໃດ ຄັກຢູ່ບໍ່? ໂອ້ ຄັກຢູ່ ຄັກຢູ່ ໝຸນດີ. ເອີ ເອົານີ້ເນາະ ເບິ່ງໂຕນີ້ນີ້ ນີ້ໆ ເບິ່ງກາງກໍ ໂອ້ ໝຸນດີ ໝຸນດີ. ເຮົາວ່າຊອຍມືກໍບໍ່ສູ້ມັນໃດ໋. ໂອ້ ອັນນີ້ແມ່ນ ຖ້າບໍ່ເວົ້າພິລຶກພິໂລເນາະພໍ່ເນາະ. ແມ່ນໆໆ ສູ້ມັນບໍ່ໄດ້ແທ້ໆໃດ໋ນີ້. ປະຢັດແຮງງານຄົນຫຼາຍ. ຕົ້ນນີ້ນີ້ ຖ້າເຮົາໄປຊອຍນີ້ ໂອ້ຍ ບໍ່ຫຼຸດລະ 30-40 ນາທີ. ໂອ້ຍ 40 ນາທີ ຈັກແມ່ນໄດ້ຈັກບໍ່. ເອີ ເນາະ ອັນນີ້ແມ່ນຕົວຈິງເດີ ຕົວຈິງ. ພໍ່ເພິ່ນອັນນັ້ນເນາະ ພໍ່ເພິ່ນສັ່ງນີ້ລະ. ສຳຄັນແມ່ນໃບມີດເດີເຈົ້າເດີ ເວລາເຮົາຊື້ໄປຢ່າລືມແທ້ໆແມ່ນໃບມີດເນາະ. ມັນຜົນແດ່ ບໍ່ແມ່ນວ່າມັນຊິເຂົ້າຕະຫຼອດການເດ້ ບໍ່ແມ່ນເນາະ. ມາອອກໄດ້ຕິ? ແມ່ນໆ ອັນນັ້ນກະແຈ 17 ຫັນອອກເຈົ້າ. ເອີ ເນາະ ກະຊິເປັນປະມານແບບນີ້ລະ. ໂຕໃດມັນໃຫຍ່ເຮົາກໍແກະອອກແດ່ເຈົ້າເນາະ. ໂຕອັນນັ້ນ ປາຍມັນເຮົາກໍອາດຈະສຸບໄມ້ບໍ່ ຈັ່ງແຍ່ເຂົ້າໄປ. ຢ່າໄປຈັບເດ້ເຈົ້າ ມັນອັນຕະລາຍເຈົ້າເນາະ. ກະຊິເປັນປະມານແບບນີ້ລະເນາະ. ພໍໃຈຢູ່ບໍ່ພໍ່ແບບນີ້? ໂອເຄ ໂອເຄ. ຈັກ 1.5 ກິໂລວັດເຈົ້າ ຂໍຊື່ເຈົ້າ. ປະຢັດແຮງງານຄົນຫຼາຍ. ຊ່ວຍໄດ້ຫຼາຍເຈົ້າ. ຊ່ວຍໄດ້ຫຼາຍ ເຊື່ອທີ່ ແຕ່ມັນເອົາຕ່ຳໜ້ອຍໜຶ່ງເນາະ. ແມ່ນ ຄັນເຮົາຕ້ອງໄດ້ເຮັດຮ້ານ ຕ້ອງໄດ້ເຮັດຮ້ານຂຶ້ນ ແຕ່ເວລາຄັນເຮົາຊິເຮັດໂຕນີ້ນີ້ ເຮັດສູງເລີຍບາດດຽວນີ້ ເວລາເຄື່ອນຍ້າຍນີ້ ໜຶ່ງ ເຂົາຊິໄລ່ຄ່າຂົນສົ່ງສູງ ແ ລ້ວກໍອີກຢ່າງໜຶ່ງ ມັນຊິຄົດ ມັນຊິງໍ ເວລາເຮົາເຄື່ອນຍ້າຍ. ຢູ່ພື້ນທີ່ພີ້. ແມ່ນໆໆ ເຮົາກໍພຽງແຕ່ຕີຂາຂຶ້ນສີ່ຂາຊື່ໆກໍໄດ້ລະເຈົ້າ ແລ້ວກໍຕອກໄມ້ແປ້ນສອງແຜ່ນ ແລ້ວກໍໄປຕັ້ງໃສ່ ແລ້ວກໍແລ້ວ. ມັນບໍ່ເຄື່ອນທີ່ເດ້ນີ້ ຕັ້ງແລ້ວມັນຈະຢູ່ເລີຍ. ໂອເຄ ໂອເຄ.